ງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ 2025 ມີຫຼາຍກິດຈະກຳໃຫ້ທ່ຽວຊົມ. ງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ ເມືອງປາກຊ່ອງ ແຂວງຈຳປາສັກ ຈັດຂຶ້ນໃນວັນທີ 4 ຫາວັນທີ 7 ທັນວາ 2025 ທີ່ເດີ່ນອະນຸສາວະລີຂອງທ່ານ ສີທົນ ກົມມະດຳ, ໃຫ້ກຽດເຂົ້າຮ່ວມຂອງທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ, ທ່ານນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ບຸນລິດ ເທບບຸນສູງ ກຳມະການພັກແຂວງ, ເລຂາພັກເມືອງປາກຊ່ອງ. ມີການນຳຈາກສູນກາງ, ການນຳຈາກແຂວງເຊກອງ, ແຂວງອັດຕະປື, ແຂວງສາລະວັນ, ບັນດາທ່ານການນຳຂອງແຂວງຈຳປາສັກ, ການນຳຂອງເມືອງນະຄອນປາກເຊ, ພັນລະຍາການນຳ, ອະດີດການນຳຂັ້ນແຂວງເມືອງ, ພະນັກງານອາວຸໂສບຳນານ, ບັນດາທ່ານແຂກທີ່ຖືກເຊີນພາຍໃນ ແລະ ຕ່າງປະເທດ, ຜູ້ປະກອບການ ແລະ ມວນຊົນເຂົ້າຮ່ວມ. ໃນພິທີ ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ ໄດ້ກ່າວຕ້ອນຮັບແຂກ ແລະ ລາຍງານການກະກຽມຄວາມພ້ອມຂອງງານ ເປັນຕົ້ນ ໃນງານບຸນກາເຟຊາ ແລະ ຜະລິດຕະພັນກະສິກຳພູພຽງບໍລະເວນ 2025 ຄະນະກຳມະການຈັດງານໄດ້ກຳນົດຫົກກິດຈະກຳ ເພື່ອໃຫ້ງານມີຫຼາກຫຼາຍສີສັນ ແລະ ມີຄວາມໝາຍສຳຄັນຢ່າງເລິກເຊິ່ງຄື ໜຶ່ງ ກິດຈະກຳທາງສາສະໜາ ໄດ້ວາງກະຕ່າດອກໄມ້, ຈູດທູບທຽນຢູ່ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສາວະລີຮ່ວມສູ້ຮົບລາວຫວຽດ ແລະ ອະນຸສາວະລີທ່ານ ສີທົນ ກົມມະດຳ. ສອງ ກິດຈະກຳແຂ່ງຂັນກິລາສິລະປະ ແລະ ປະກວດນາງສາວທິດາກາເຟຊາ. ສາມ ກິດຈະກຳງານວາງສະແດງສິນຄ້າຜະລິດຕະພັນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ສີ່ ກິດຈະກຳງານສຳມະນາວິທະຍາສາດຫົວຂໍ້ທີ 1 ຍົກສູງຄຸນນະພາບການຜະລິດກາເຟ, ການບົວລະບັດຮັກສາ. ຫົວຂໍ້ທີ 2 ທ່າແຮງການຜະລິດ, ການສົ່ງອອກກາເຟຊາພາຍໃນ ແລະ ຕ່າງປະເທດ. ຫົວຂໍ້ທີ 3 ນະໂຍບາຍການເຂົ້າເຖິງແຫຼ່ງທຶນ SME. ຫ້າ ກິດຈະກຳການແຂ່ງຂັນຂົ້ວຊົງຊີມກາເຟ. ຫົກ ກິດຈະກຳທັດສະນະສຶກສາລົງຢ້ຽມຢາມການຜະລິດຂອງຊາວ. ພ້ອມນີ້ກໍມີການຈັດຮ້ານວາງສະແດງຈຳໜ່າຍສິນຄ້າຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມວາງສະແດງສິນຄ້າມີ 72 ບູດ, ມີ 66 ຫົວໜ່ວຍ ປະກອບມີ ຫົວໜ່ວຍທີ່ມາຈາກກຸ່ມສະຫະກອນຜູ້ຜະລິດ, ບໍລິສັດເກັບຊື້ ແລະ ສົ່ງອອກ, ສະມາຄົມກາເຟ, ສະມາຄົມຫັດຖະກຳ, ໂຮງງານອຸດສາຫະກຳປຸງແຕ່ງ, ທະນາຄານທຸລະກິດ, ທຸລະກິດຈຳໜ່າຍພາຫະນະ, ກຸ່ມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອດ. ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໃຫ້ກຽດກ່າວເປີດງານຢ່າງເປັນທາງການ, ໂດຍຍົກໃຫ້ເຫັນການຈັດງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລະເວນ ແມ່ນໜຶ່ງໃນ 12 ຂະບວນການສຳຄັນຂອງແຂວງ ແລະ ບັນດາກິດຈະກຳປິ່ນອ້ອມຕ່າງໆ ທີ່ໄດ້ຈັດຕັ້ງປະຕິບັດແຕ່ປີ 2024 ເປັນຕົ້ນມາ, ເພື່ອເປັນຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ຢ່າງເປັນຂະບວນການຟົດຟື້ນໃນທົ່ວແຂວງ. ເປັນໜຶ່ງກິດຈະກຳທີ່ຄະນະກຳມະການປົກຄອງແຂວງ ນອກຈາກໄດ້ກຳນົດເປັນວຽກບຸລິມະສິດສຳຄັນໃນການຈັດຕັ້ງປະຕິບັດຍຸດທະສາດການສົ່ງອອກຂະແໜງກາເຟ ແລະ ຜົນຜະລິດກະສິກຳ ເພື່ອແນໃສ່ສົ່ງເສີມທ່າແຮງຄວາມສາມາດໃນການຜະລິດຕາມທິດຍືນຍົງ, ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບການຄຸ້ມຄອງຄຸນນະພາບ ແລະ ການປະຕິບັດມາດຕະຖານສາກົນ ເພື່ອສົ່ງເສີມຄຸນລັກສະນະພິເສດຂອງຂະແໜງການກາເຟ, ຜົນຜະລິດກະສິກຳໃຫ້ຂະຫຍາຍຕົວໃນອະນາຄົດ ແລະ ເພື່ອສົ່ງເສີມຜູ້ປະກອບການ ແລະ ເພື່ອສົ່ງເສີມຜູ້ປູກກາເຟ, ສົ່ງເສີມຜູ້ຜະລິດກາເຟໃຫ້ພົບປະກັບຜູ້ຊື້ຜູ້ຂາຍ, ຕະຫຼອດຮອດການເຊື່ອມຕໍ່ໃສ່ຂະແໜງ, ໃສ່ບັນດາໂອກາດໃໝ່ໃນລະດັບສາກົນ, ໂດຍສ້າງພື້ນຖານໃນການປັບປຸງຄວາມສາມາດແຂ່ງຂັນຢູ່ພາຍໃນ, ປັບປຸງການເຂົ້າເຖິງຕະຫຼາດການສົ່ງອອກກາເຟ ແລະ ຜົນຜະລິດກະສິກຳ. ຜົນສຳເລັດຈາກການຈັດງານບຸນກາເຟຊາ ແລະ ຜົນຜະລິດກະສິກຳພູພຽງບໍລະເວນໃນປີຜ່ານໆມາ ແມ່ນໄດ້ຊ່ວຍຊຸກຍູ້ການສ້າງສຳພັນເສດຖະກິດຢູ່ພາຍໃນລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍ ແລະ ການສົ່ງເສີມການສົ່ງອອກໃນຂະແໜງກາເຟລາວມີລັກສະນະຟົດຟື້ນຫຼາຍຂຶ້ນ. ໃນໂອກາດເຂົ້າຮ່ວມງານຄັ້ງນີ້, ຄະນະຜູ້ແທນໄດ້ທ່ຽວຊົມຮ້ານວາງສະແດງສິນຄ້າກາເຟຊາ ແລະ ຜະລິດຕະພັນກະສິກຳ, ທ່ຽວຊົມສວນກາເຟ, ສວນໝາກໄມ້ຂອງຊາວກະສິກອນອີກດ້ວຍ.